ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມາພົບມາພໍ້ກັບບ່າວຄຸນຄືເກົ່າພີ່ນ້ອງ. ມື້ນີ້ກະຢູ່ນາອີກເນາະ ປ່ຽນບັນຍາກາດ ຫຼັງຈາກເຮົາມາແຕ່ໄຮ່ ເມືອເອົາເຂົ້າສານພີ່ນ້ອງ ແຕ່ວ່າເຮົາຊິນອນຄືນໜຶ່ງ ແລ້ວກະຕອນນີ້ກະມາເບິ່ງນາກ່ອນ ເຂົ້ານາເຮົາຊິເປັນຈັ່ງໃດ ວ່າເຂົ້ານາຫຼັງຈາກເຮົາຂຶ້ນໄຮ່ ຂຶ້ນຮູດເຂົ້າໄຮ່ກະບໍ່ໄດ້ມາບ້ານເລີຍເນາະ ເຂົ້ານາກະເລີ່ມສຸກໝົດ ບໍ່ມີໃຜເຮັດ ເຂົ້າໄຮ່ກະຮູດຍັງບໍ່ທັນແລ້ວ ປະມານສອງມື້ແລ້ວ. ມື້ນີ້ກະຊິພາທຸກຄົນໄປໃສ່ບ່ວງເນາະ ນີ້ ໃສ່ບ່ວງເຮົາເຮັດເອງ ນີ້ເນາະ ບ່ວງສີ່ຫຼັງ ເຮົາຊິໃສ່ບ່ອນໝາຍທີ່ເຮົາຈະໃສ່ມື້ນັ້ນ ເຮົາໃສ່ມື້ນັ້ນ ຖືກໂຕໜຶ່ງ ນີ້ ບ່ວງເຮົາເຮັດເອງ ເຮົາເຮັດຢູ່ໄຮ່ ອັນນີ້ສັ້ນໂພດບໍ່ຈັກພີ່ນ້ອງ ນີ້ ຄືບໜຶ່ງ ແລ້ວກະສ່ຳຄືບໜຶ່ງປະມານ 7 ນິ້ວນີ້ແຫຼະ. ບ່ວງດີດເນາະ ເຂົາເອີ້ນບ່ວງດີດ ນີ້ ປະມານນີ້ ມັນດີດເລີຍ ອັນນີ້ຄືດີດເລີຍ ນີ້ ປະມານນີ້ ເຮົາໃສ່ບ່ວງ ໃສ່ໜູພຸກ ວ່າຊິໝານບໍ່ ນີ້. ນີ້ດີເລີຍ ມື້ອື່ນເຊົ້າກະຊິຂຶ້ນໄຮ່ຕໍ່ ຂຶ້ນໄຮ່ຕໍ່ ຂຶ້ນຮູດເຂົ້າໄຮ່ໃຫ້ມັນແລ້ວກ່ອນ ແລ້ວກະຄ່ອຍເມືອນາ ເມືອນາແລ້ວກະປັ່ນເຂົ້າ ເມືອນາກະກ່ຽວເຂົ້າ ຖ້າເຮົາແລ້ວຮູດເຂົ້າກະເມືອກ່ຽວເຂົ້ານາ ກ່ຽວເຂົ້ານາແລ້ວກະປັ່ນເລີຍເນາະ ຫຼັງຈາກເຮົາປັ່ນແລ້ວກະຊິຂຶ້ນໄຮ່ຕໍ່ ຂຶ້ນເຈຍເຂົ້າໄຮ່ ເຈຍເຂົ້າໄຮ່ແລ້ວກະຖືວ່າສຳເລັດ ສຳເລັດງານປີນີ້ ເຮົາມາໃສ່ ເຮົາມາຫາໝາຍກັນກ່ອນ ໃສ່ບ່ອນໃດບ່ອນໃດ ນີ້ເຮົາເພາະແລ້ວ ນີ້ ຈັກມັນມາຫຼືບໍ່ ເພາະວ່າຢູ່ນີ້ມັນຈະມີຮູມັນເນາະ ຈັກມັນມາຢູ່ໃສຢູ່ໃສ ເຮົາລອງໃສ່ໄວ້ກ່ອນ ໃສ່ແລ້ວຫຼັງແລກ ໄປຫຼັງຕໍ່ໄປກັນ. ໂອເຄ ຫຼັງສຸດທ້າຍ ບໍ່ຄ່ອຍແປນປານໃດ ລອງໃສ່ເບິ່ງກ່ອນ. ວິທີການໃສ່ກະຄື ປັກເອົາເລີຍ. ນີ້ປະມານນີ້ ສຳເລັດ. ດຽວມາລຸ້ນລໍມື້ອື່ນ. ຈອຍເພິ່ນຈ້າງກ່ຽວເຂົ້າ. ໂອ້ ເຂົ້ານາສຸກເຕັມທີ່ແລ້ວ ເຂົ້າໄຮ່ກໍບໍ່ທັນໝົດ. ຖາມວ່າເປັນຫຍັງຕ້ອງເຮັດໄຮ່ແດ່ ແລ້ວກໍເຮັດນາແດ່ ກໍຄືບໍ່ກຸ້ມກິນພີ່ນ້ອງ ຖ້າເຮັດມີແຕ່ນາກໍໄດ້ ເພາະວ່ານານີ້ກຳລັງບຸກເບີກ ຖ້າສົມບູນແລ້ວກໍໄຮ່ກໍຄືຊິບໍ່ເຮັດແລ້ວ. ອັນນີ້ກຳລັງບຸກເບີກ ເຂົ້ານາກໍບໍ່ທັນງາມ ຖ້າເຮັດມີແຕ່ນາກໍບໍ່ພໍກິນ ຖ້າເຮັດແຕ່ໄຮ່ກໍບໍ່ໄຫວແລ້ວ ມັນເມື່ອຍເຮັດໄຮ່ ເຮັດນານີ້ເຮົາເຮັດແບບຄົງທີ່ຢູ່ບ່ອນດຽວ ເຮັດໄຮ່ນີ້ຍ້າຍໄປຍ້າຍມາ. ເບິ່ງແມ່ ເຂົ້ານານີ້ກະ ໂອ້ ບໍ່ງາມ. ສ່ຳຫົວເຂົ່ານີ້. ໂອ້ຍ ນົກຂຸມ. ນົກຂຸມ ນົກຂຸມ ນົກຂຸມແຊບເດ້ພີ່ນ້ອງ. ຄັນກ່ຽວເຂົ້າແລ້ວກໍມີລົມແດ່ກໍໄປເຍືອງ ມັນຈະຢູ່ແຖວນີ້ເນາະ. ບາງທີກໍສາມໂຕ ບາງທີກໍສອງໂຕ ບາງທີກໍມີລູກສາມໂຕ ແລ້ວກໍໂຕແມ່ໂຕຜູ້ສອງໂຕກໍເປັນຫ້າໂຕ. ບາງຄົນເຄີຍໄດ້ຫ້າໂຕ ຈັບເອົາ. ໂອ້ ເຂົ້ານາ ເປັນແນວເລີ ເປັນແນວເລີ ເຂົ້ານານີ້ຄືຕາຍໝົດ. ຖືວ່າຍັງບໍ່ລົ້ມເນາະ ຍັງບໍ່ລົ້ມ. ໂອ້ ເຂົາກ່ຽວເຂົ້າໝົດແລ້ວ ເຂົານະ ເຂົາຈ້າງເນາະ ຈ້າງ ເຂົາມານຳຫຼັງເຮົາກໍກ່ຽວແລ້ວແຫຼະ ເຮົາກ່ຽວບັກດົນໆ ຍັງບໍ່ແລ້ວ ວ່າເຮົາຍັງເຮັດໄຮ່ເດ້. ເອົາແລ້ວ ເອົາຍັງ. ບັນຍາກາດຍາມແລງ ຢູ່ໄຮ່ຢູ່ນາອີກແລ້ວ. ບໍ່ມີຮອຍໜູພຸກເວີຍ ບໍ່ມີ ບໍ່ທັນມີ. ພຸ້ນແລ້ວ ກ່ຽວເຂົ້າພຸ້ນແຫຼະ ອັນນີ້ຍັງມີນ້ຳຢູ່. ປີກາຍເຮົາໃສ່ກັບດັກກໍແຖວນີ້ແຫຼະ ກັບເຫຼັກ. ໂອ້ ແລ້ວເລີຍມື້ດຽວ. ເອົາ ເຂົ້າກໍຖືວ່າຍັງໂອເຄຢູ່ ບໍ່ລົ້ມ ສຸກພໍດີເຕັມໜ່ວຍ ພໍດີແລ້ວ ແຕ່ໄຮ່ກໍຕໍ່ນາ. ເອົາ ຄລິບນີ້ກໍຊິປະມານນີ້ພີ່ນ້ອງ. ດຽວຄລິບຕໍ່ໄປກໍຊິໄປຢາມອີ່ຫຍັງ ບ່ວງດີດ ບ່ວງດີດເຮົາເນາະ. ຫຼັງແລກບໍ່ມາ ຝົນກໍຕົກ ຝົນຕົກ ຝົນຕົກພີ່ນ້ອງ. ວັນນີ້ເຮົາບໍ່ໃສ່ ໂອ້ ຊິລືມໆ. ໂອ້ຍ ຝົນກໍຕົກ ກະຕູບຢູ່ນາກໍພັງໝົດ ພີ່ນ້ອງເອີຍ. ຈະເອ ໂອ້ ມັນດີດຢູ່ ແຕ່ວ່າບໍ່ຖືກ. ໂອ້ ມັນຈັບບໍ່ຢູ່ ຕົວນ້ອຍບໍ່ ວ່າມັນຊ້າໂພດບໍ່. ລົມກໍພໍລົມ. ໂອ້ ຕາຍ ແນວນີ້ຊິໄດ້ກິນເຂົ້າບໍ່? ເອີ ດີດຍ້ອນອັນນີ້ຊື່ໆ ຍ້ອນລົມນີ້. ບໍ່ໝານເດີ ບ່ວງເຮົາເດີ. ໂອ້ ຊິໄດ້ຂົນເຂົ້າເມືອບ້ານອີກ. ໂອ້ ເຕັມມື ເຕັມມື. ອັນນີ້ກໍລັນ. ບໍ່ໝານພີ່ນ້ອງ. ນີ້ ຫຼັງຄາເຮົາປິວໝົດແລ້ວ. ໂອ້ ຕ້ອງເອົາລົດໄຖໄປຂົນເຂົ້າກ່ອນພີ່ນ້ອງ. ໂອ້ຍ ເອົາໃຈຊ່ວຍແດ່ ເອົາໃຈຊ່ວຍແດ່ພີ່ນ້ອງ. ນີ້ ບ່າວຄຸນຢູ່ຜູ້ດຽວອີກ ອີ່ພໍ່ອີ່ແມ່ເພິ່ນຢູ່ໄຮ່. ຕ້ອງເລັ່ງດ່ວນ ເລັ່ງດ່ວນ. ເອົາລົດໄຖ ເອົາລົດໄຖ. ໂອ້ ປະຕູກໍຍາກ. ໄປ ຄລິບນີ້ກໍສ່ຳນີ້ກ່ອນພີ່ນ້ອງ.